ປິ່ນໜ້າມາທາງນີ້ ໄອ້ເຖົ້າ ເຖົ້າ ປິ່ນໜ້າມາຫາຂ້ອຍພີ້ ຊິປ້ອນເຂົ້າ. ເຖົ້າ ກິນເຂົ້າ ກິນເຂົ້າເຊົ້າ. ນອນຕື່ນຈັກໂມງມື້ນີ້ນະ? ຫຶ? ປຸກລຸກກໍບໍ່ຢາກລຸກເນາະ ຈົນວ່າ 9 ໂມງ 10 ໂມງຈັ່ງລຸກເນາະ. ແກ້ວມະນີເອົາເຂົ້າຫ້ອງນ້ຳ. ແຊບອະ? ແຊບ. ແຊບແລ້ວກິນຫຼາຍໆເດີ ມາແຂງແຮງເດີ FC ເປັນກຳລັງໃຈໃຫ້ບັກຫຼາຍໆ ພຸ້ນເດ້ນີ້ນະ ແມ່ນບໍ່? ນະ ໂອ້ ເກັ່ງເດ້ ເກັ່ງເດ້ ອາມິລາໃຫຍ່ເດ້ນີ້ນະ ແມ່ນບໍ່? ອາມິລາໃຫຍ່ບໍ່ນີ້ນະ? ຫຶ? ຮະ? ໂອ້ ເກັ່ງບໍ່ເກັ່ງນີ້ນະ ຈັກໜ້ອຍກໍແຂງແຮງ ລຸກແລ່ນໄດ້ເນາະ. ຫຶ? ແລ່ນໄດ້ຢູ່ບໍ່? ແລ່ນບໍ່ໄດ້. ເວົ້າເລື່ອງການດູແລຜູ້ເຖົ້າເນາະ ເຮົາກໍຕ້ອງໄດ້ໃສ່ໃຈ ເພາະວ່າຕ້ອງຢູ່ໃກ້ຊິດເພິ່ນເນາະ ເຮົາຈັ່ງຮູ້ວ່າເພິ່ນເປັນຫຍັງແບບໃດ. ຖ້າເຮົາບໍ່ໃກ້ຊິດກໍຊິບໍ່ຮູ້ ເພາະວ່າຜູ້ເຖົ້າກໍຕ້ອງການກຳລັງໃຈຄືກັນເນາະ ຈາກລູກຈາກຫຼານ. ສະນັ້ນເຮົາຜູ້ເປັນລູກ ມີໂອກາດ ມີເວລາ ໃຫ້ເຮົາໄດ້ດູແລ ເຮົາກະດູແລໃຫ້ເຕັມທີ່ເລີຍເນາະ. ຜູ້ໃດມີພໍ່ມີແມ່ກະດູແລໄປໂລດເນາະ. ບຸນຄັກຄຳນຳຮັກສູ່ດອກ ເພາະວ່າອັນນີ້ເຫັນກັບຫູກັບຕາເນາະ. ບໍ່ຕາຍກະນ້ຳລາຍປອດອອກເດ້ ຄົນເຮົານີ້ນະ ເຮັດນຳພໍ່ນຳແມ່ ບຸນກຸສົນແຮງເນາະ ພະໃນບ້ານ. ຜູ້ເປັນລູກກະແບບນີ້ແຫຼະ. ໂດຍ ເປັນແນວໃດ? ກິນແລ້ວ ກິນແລ້ວເປັນແນວໃດ? ຮູ້ສຶກວ່າມີແຮງ ບໍ່? ອອກ ປາໂທ້ ຄັກບໍ່? ຄັກໆ. ນ້ຳຝົນເອົາກັນແດດມາໃຫ້ໃຊ້ ກໍເລີຍວ່າຫາກັນຊື້ເນາະ ພີ່ນ້ອງ. ອັນນີ້ອຸດໜູນກັນເອງເດີ ນີ້ນະ. ອີ່ຫຼີເດີ ນີ້ເດີ ໂດຍ ກິນແລ້ວຈຶ່ງວ່າຈະເອົາໄປກິນຫັ້ນນະ. ກິນແລ້ວເພິ່ນວ່າ ແມ່ເຖົ້າລາວຄົນມີບຸນເນາະ ລູກຫຼານກະແວະວຽນມາຢາມຕະຫຼອດ ພີ່ໆນ້ອງໆກໍໄດ້ ເອົາໃຫ້ກິນ ເອົາໃຫ້ໃຊ້ລະດີ ດີລະຂໍຊື້ຕໍ່ເນາະ.